ອ້າວ ຄັນຜະເດັດການໄປລົ້ມ ປະຊາຊົນກໍລຸກຂຶ້ນໄດ້ລະຕິບາດນີ້ ເຫັນບໍ່? ເຈົ້າຊິຄິດຈັ່ງໃດ ອັນປະຢູນ? ກໍມັນກໍຂຶ້ນກັບປະຊາຊົນອີກ. ແຕ່ກ່ອນເຈົ້າໄປປະທ້ວງເພື່ອພັກ, ບາດນີ້ເຈົ້າໄປປະທ້ວງເພື່ອປົກປ້ອງລັດຖະບານປະຊາຊົນເດ້. ທີ່ເຂົາເລືອກຕັ້ງມາໄດ້ ທີ່ເຂົາເປັນລັດຖະບານໄດ້ ບາດນີ້ມັນເປັນໄດ້ລະໄດ໋ບາດນີ້. ສົມມຸດວ່າ ລຸງຊິເວົ້າເມືອງໄທໜ້ອຍໜຶ່ງໄປໃຫ້ເຂົ້າໃຈນະ. ສົມມຸດວ່າພັກປະຊາຊົນໄດ້ໄປ ເພື່ອໄທເຂົາກໍໄດ້ເປັນມາຫຼາຍເທື່ອແລ້ວ. ຊຸດນີ້ແມ່ນພັກປະຊາຊົນໄດ້ເປັນລັດຖະບານ, ແມ່ນໃຜຊິໄປປະຕິວັດເຂົາລະ? ເຈົ້າໄປປະຕິວັດເຂົານະ ຄັ້ງນີ້ນະ ໂລກນີ້ປິດປະຕູເຈົ້າໂລດ ແນ່ນອນໂລດ. ລຸງເຊື່ອວ່າໂລກນີ້ປິດປະຕູເຈົ້າໂລດ. ໃຊ່ ເທື່ອນັ້ນມັນຍັງມີ ຕອນນັ້ນມັນຍັງມີ ສວ ຢູ່ເດ້, ຕອນນີ້ ສວ ໝົດໄປແລ້ວເດ້. ຕອນນັ້ນມັນຍັງຕໍ່ຊ່ວງກັບປະຕິວັດຢູ່ເດ້, ກໍຕ້ອງເບິ່ງຕາມເຫດຕາມຈັງຫວະຕິ. ຊິອັນໃດກໍບໍ່ດີເບິດກໍບໍ່ແມ່ນຕິ. ແຕ່ວ່າພວກເຈົ້າຢູ່ໃນແຜ່ນດິນໄທ ພວກເຈົ້າຍັງບໍ່ພໍໃຈແຜ່ນດິນໂຕເອງຕິ. ເຫັນບໍ່ລະ? พูดง่าย ทำยาก เพราะอำนาจมันอยู่ปลายปืนนะครับ ในไทย. ກໍນັ້ນແຫຼະ ຖ້າປະຊາຊົນເປັນທັງອີກໝົດ ເຂົາກໍເຮັດຫຍັງບໍ່ໄດ້ເບິດດອກ. ປາຍປືນມັນກໍອ່ອນໄປແລ້ວ. ປາຍປືນມັນກໍອ່ອນໄປແລ້ວ. ປະຢູນນະຈະໄມ່ເຊື່ອ. ບໍ່ແມ່ນໜີມາຢູ່ຕ່າງແດນພີ້ບໍ່ ປະຢູນກໍໄດ້. ເລີຍໝົດຫວັງ. ບໍ່ເອົາແບບນັ້ນ ແບບໝົດຫວັງນະ. ຖອຍໄປເຖາະ. ຄົນເຮົາມັນຕ້ອງມີຫວັງ ມັນຈັ່ງຢູ່ໄດ້. ມັນບໍ່ມີຂໍ້ເສຍອີກຢ່າງໜຶ່ງ ຕົວເອງມີຄະແນນສຽງເຍອະກວ່າທຸກພັກ ແຕ່ໄປຖືໃຫ້ພັກພູມໃຈໄທ ຊຶ່ງມີສະມາຊິກນ້ອຍກວ່າ ເລີຍເສຍທ່າອະນຸທິນເປັນນາຍົກ. ອັນນີ້ເຂົາເຈດຕະນາເດີ ບໍ່ແມ່ນວ່າເສຍທ່າເດີ. ຕອນນັ້ນເພື່ອໄທຫັກຫຼັງເຂົາ ເຂົາຫັກຫຼັງຄືນ ເຂົາຕອບ ເຂົາສອນມວຍ. ຢ່າໄປຕິເຖາະນ້ອງທະນະພອນ ເຊື່ອອ້າຍນີ້ ຢ່າຕິເດີ. ເຂົາເຮັດໃຫ້ມັນໄວ ເຮັດໃຫ້ມັນໄດ້ເລືອກຕັ້ງໄວ. ອະນຸທິນມາກໍຢູ່ບໍ່ໄດ້ ກໍໄດ້ເລືອກຕັ້ງ ແມ່ນຄວາມເຂົາ ເຂົາອ່ານ ເຂົາມີທີ່ປຶກສາເດ້. ຢ່າໄປຕິເຂົາເດ້. ຄັນໃຫ້ລັດຖະບານເພື່ອໄທເປັນນີ້ ແປວ່າແບບນີ້ແຫຼະ. ແບບອັນອະນຸທິນກັບອັນເພື່ອໄທນີ້ ສົມລົງກັນຢູ່ແບບນັ້ນແຫຼະ ແບບລຳບາກຫັ້ນແຫຼະ. ອັນນັ້ນໄປໜ້າກໍບໍ່ໄດ້ ຖອຍຫຼັງກໍບໍ່ເປັນຫັ້ນນະ. ຄັນຊິວ່າລັດຖະບານນັ້ນ ລັດຖະບານນັ້ນອຳມະພາດຫັ້ນນະ. ແລ້ວພັກປະຊາຊົນນີ້ ເຂົາມີຄົນທີ່ປຶກສາເດ້ ເຂົາສະຫຼາດຢູ່ເດ້. ເຈົ້າເບິ່ງແມ ເຂົາທຳທ່າຕີເຂົ້າກັບອະນຸທິນ ເພື່ອອະນຸທິນມາເປັນນາຍົກແລ້ວໄປບໍ່ໄດ້. 6 ເດືອນກໍໄດ້ເລືອກຕັ້ງ ເຫັນບໍ່? ຈົນກວ່າລັດຖະບານທີ່ໄດ້ເປັນສຽງສ່ວນໃຫຍ່ ເຂົາຈັ່ງຊິໄປໄດ້. ເຂົາບໍ່ຢາກເຫັນລັດຖະບານເປັດງ່ອຍ. ຄວາມໝາຍບໍ່ຢາກເຫັນລັດຖະບານເພື່ອໄທແບບອຽງຈີນ ອຽງນັ້ນອຽງນີ້ຫັ້ນນະ. ລັດຖະບານເພື່ອໄທທີ່ປະສົມຫັ້ນນະ ມັນເປັນລັດຖະບານອຽງ. ແລ່ນໄປຫາຈີນ ແລ່ນໄປຫາຂະເໝນ ແລ່ນໄປຫາ ມີແຕ່ແນວໄປແນວບໍ່ຖືກກັນ ເພື່ອໄທນີ້ກໍໄດ້. ລຸງກໍມັກເພື່ອໄທມາແຕ່ໃດ ເຊື່ອນີ້. ແຕ່ວ່າເພື່ອໄທນະເຮັດໃຫ້ເຮົາຜິດຫວັງນະ. ບໍ່ເປັນລັດຖະບານປະຊາທິປະໄຕເລີຍ ອັນນີ້ກໍໄດ້. ແລ່ນໄປຫາລາວແດງຈັ່ງຊີ້ນະ ລັດຖະບານເພື່ອໄທກໍໄດ້. ເຕັມແຕ່ພວກຄອມມິວນິດເກົ່າຢູ່ໃນຫັ້ນກໍໄດ້. ເຫັນບໍ່? ອະດິສອນບໍ່ຈັ່ງຊີ້ ນິຍົມຫຼາຍ ນິຍົມຄອມມິວນິດລາວຫັ້ນນະ ຫຼາຍຄົນ. ນາຍຄູອີ່ຫຍັງ ແມ່ນເບິດລະ. ໂຕນີ້ທີ່ມັນຍາກໃນເພື່ອໄທເຈົ້ານະ ຂ້ອຍຊິເວົ້າໃຫ້ ນ້ອງທະນະພອນ. ໃຈປະຕິ ແຕ່ວ່າມືບໍ່ມອງມາເຫັນ ຕ້ອງມອງມືໂຕເອງຫັ້ນນະ ໄປເຮັດເອງນະ ແມ່ນມືໂຕເອງໃດ໋. ໄດ້ອຳນາດແລ້ວຍັງໄປເຮັດອັນນັ້ນຢູ່ ເຂົາບໍ່ໄວ້ໃຈກັນຍ້ອນອັນນີ້ແຫຼະ. ອັນມືມອງບໍ່ເຫັນ ມັນບໍ່ໄວ້ໃຈວ່າເຈົ້າບໍ່ໝັ້ນຄົງ ເຂົ້າໃຈບໍ່? ຖ້າມືມອງເຫັນນັ້ນນະ ມືມອງບໍ່ເຫັນນັ້ນ ເຈົ້າໂປຣໂລກເສລີ ໂປຣທີ່ມັນໝັ້ນຄົງນີ້ແໝ ຄືແຕ່ອະດີດຜ່ານມານີ້ນະ ເຂົາຈະບໍ່ ອຳນາດເຂົາໝັ້ນຄົງແລ້ວ ເຂົາຈະມາເຮັດຫຍັງເຈົ້າ? ໃນເມື່ອເຈົ້າເຮັດໃຫ້ເຂົາບໍ່ໝັ້ນຄົງແລ້ວ ເຂົາກໍເອົາເຈົ້າຊັ້ນຕົວະ. ບໍ່ ຊິເປັນຄອບຄົວຄອບຫຍັງກໍບໍ່ເປັນຫຍັງນະ ຂໍເວົ້ານີ້ເດີ. ລັດຖະບານຄອບຄົວກໍບໍ່ເປັນຫຍັງ ມັນບໍ່ທຳມະດາດອກ ອັນນັ້ນ ລູກຂຶ້ນມາບໍ ປອກຂຶ້ນມາ ມັນກໍເປັນແບບນັ້ນແຫຼະ ເພາະວ່າຜູ້ໃດຊິມີເງິນມາເປັນເຮັດໄດ້ ມາເລືອກກັນເນຍ ເຂົາກໍເອົາເຂົາເອງ. ແຕ່ວ່າທ່າທີການເມືອງຕ່າງປະເທດຫັ້ນນະ ມັນບໍ່ໝັ້ນຄົງ ແລ່ນໄປຫາຈີນຈັ່ງຊີ້ນະ ແລ່ນໄປຫາຫວຽດນາມຈັ່ງຊີ້ນະ ແລ່ນໄປຫາລາວແດງຈັ່ງຊີ້ນະ ການເມືອງມັນແບບໂປຣຄອມມິວນິດໄປແລ້ວ. ຄັນໂປຣຄອມມິວນິດຫຼາຍ ເຂົາກໍຢ້ານມັນບໍ່ໝັ້ນຄົງ ເຂົາຈັດການເຈົ້າ ເຂົາຈັດການ ເຫັນບໍ່? ມັນຢູ່ບ່ອນຫັ້ນດອກເລື່ອງຂອງມັນນະ. ຄັນມັນໝັ້ນຄົງນະ ມັນບໍ່ໄປແຕະຕ້ອງອື່ນແລ້ວນະ. ອັນນີ້ເຈົ້າໄປແຕະເດ້ ເຫັນບໍ່? ລຸງຈະບອກວ່າຢ່າແຕະ ເຮັດການເມືອງດີໆ ຢ່າໄປແຕະແນວອື່ນຫັ້ນນະ. ບໍ່ຮູ້ວ່າແນວຫຍັງແຫຼະ ຢ່າໄປແຕະແນວມັນບໍ່ຄວນແຕະຫັ້ນນະ. ຄັນໄປແຕະແລ້ວມັນກໍບໍ່ໝັ້ນຄົງ ກໍທຳມະດາແລ້ວ. ອັນນີ້ເວົ້າໃຫ້ການເມືອງໄທກໍໄດ້ ແຕ່ວ່າຄັ້ງນີ້ນະ ລຸງກໍບອກຄືກັນ ເຕືອນພວກປະຊາຊົນນີ້ນະ ໃຫ້ໄປຕົງໆ ຢ່າແຕະແນວອື່ນ ໄປເພື່ອປະຊາຊົນໂລດ. ເຫັນບໍ່ລະ? ເດີນເພື່ອປະຊາຊົນ ຢ່າໄປແຕະແນວອື່ນຫັ້ນນະ. ຂາງຄືຢ່າໄປແຕະ ຈະໄປມ້າງຂາງເຮືອນໂຕເອງຫັ້ນ ມັນຊິໄດ້ຊັ້ນບໍ? ເຈົ້າຊິແປງເຮືອນ ເຈົ້າຊິປັດຄວາມສະອາດໃນເຮືອນບໍ ຫຼືເຈົ້າຊິມ້າງເຮືອນ? ດູເກົາຫຼີໄດ້ດີ ກວ່າຈະມີວັນນີ້ ປະທ້ວງທຸກວັນ ຢຸດ ຊຸນດູວານ ມີແຕ່ສົງຄາມກັບນ້ຳຕາ ແລ້ວກໍພັດທະນາເລື້ອຍມາເລື້ອຍໆ ຈົນເປັນປະເທດໂລກທີໜຶ່ງ ປະເທດໃດກໍຜ່ານຄວາມຫຍຸ້ງຍາກມາຈັ່ງຊັ້ນເບິດ ຕາຕາລາ ປະເທດໃດກໍເປັນມານັ້ນເບິດ. ປະເທດໄທມັນໂອກາດທີ່ສຸດແລ້ວ ພວກເຈົ້າຍັງບໍ່ເຂົ້າໃຈ ອັນຕິແຕ່ໂຕເອງ ຍ້ອນພວກເຈົ້ານັ້ນສັບສົນ ພວກເຈົ້າສັບສົນ ຕິຜູ້ນັ້ນ ຕິຜູ້ນີ້ ປະເທດໂຕເອງເປັນຢູ່ບ່ອນດີແລ້ວຫັ້ນນະ ຕິ ມັນເດີນທາງບໍ່ຖືກ ມັນປະສົມລົງກັບຄອມມິວນິດຢູ່ໃນຫັ້ນ ກໍມັນຊິຍາກນັ້ນນະ. ປະເທດໄທເກີດເລື່ອງມາຄູ່ມື້ນີ້ ຍ້ອນວ່າປະເທດໄທໄປສົມລົງກັບຄອມມິວນິດ ແຍກບໍ່ອອກວ່າຄອມມິວນິດເປັນແນວໃດ ບໍ່ຮູ້ຈັກ. ລາງເທື່ອໂຕເອງນີ້ເວົ້າແບບຄອມມິວນິດໄປເລີຍ. ເກົາຫຼີໃຕ້ນະ ເຂົາບໍ່ໄດ້ເປັນຄອມມິວນິດໃດ ເຫັນບໍ່ລະ? ເຂົາບໍ່ໄດ້ນິຍົມຄອມມິວນິດໃດ ເກົາຫຼີໃຕ້ນະ ເຂົາຕ້ານຄອມມິວນິດໃດເດີ. ເຈົ້ານີ້ປະສົມລົງກັບຄອມມິວນິດ ໄລ່ໄປໄລ່ມາຊິຖອດຂາງເຮືອນໂຕເອງ ຊິຖອດເສົາຫຼັກໂຕເອງອອກລາງເທື່ອ ຊິຍ້າຍຊາຍແດນໂຕເອງ ຖອດຫຼັກຮົ້ວອອກພຸ້ນນະ. ອັນຄົນໄທເປັນແນວນີ້ ຂໍເວົ້າວິຈານໃຫ້ຟັງແດ່ເດີ. ຂໍຊີ້ແຈງ ອ້າຍ ພັກເພື່ອໄທໄດ້ຫັກຫຼັງພັກປະຊາຊົນ ເພື່ອໜູນພັກປະຊາຊົນມາຕະຫຼອດ. ພັກເພື່ອໄທກໍເປັນໃຫ້ທຸກຄັ້ງ ແຕ່ ສວ ເຂົາໄມ່ເອົາ. ຄັ້ງນັ້ນກໍເຂົ້າໃຈ ລຸງກະເບິ່ງຄືກັນ ນ້ອງທະນະພອນ. ຄັນເພື່ອໄທກໍບໍ່ເອົາ ປະຊາຊົນກໍບໍ່ເອົາ ອະນຸທິນຢາກເປັນໃຫ້ມັນເປັນໂລດ. ເຈົ້າບໍ່ເອົານຳຈັກຄົນ ໃຫ້ມັນເປັນລັດຖະບານຜູ້ດຽວກໍເປັນຕິ ເຂົານັ້ນຢ້ານໃຜ? ໃຫ້ເຂົາເປັນໂລດນາ. ເຫັນບໍ່ລະ? ໂຕນັ້ນແຫຼະ ໂຕມັນຄຽດກັນຫັ້ນນະ. ເຈົ້າກໍຕ້ອງເບິ່ງໃຈເຂົາໃຈເຮົາແຫຼະ ນ້ອງທະນະພອນ. ຄັນອ້າຍເປັນຫົວໜ້າພັກເບິ່ງດູຫັ້ນ ເຈົ້າເຮັດແບບນັ້ນນະ ອ້າຍກໍເອົານຳບໍ່ໄດ້ຄືກັນ. ເຂົາກໍຄຽດ ເຂົາກໍເປັນຄົນຄືເຮົານີ້ແຫຼະ. ຊິວ່າເຂົາເດັກນ້ອຍບໍ ເຂົາກໍປັນຍາຊົນເບິດ ເຂົາກໍເປັນການສຶກສາ ເຂົາກໍອ່ານໄດ້ ຄົນຕ່າງປະເທດເຂົາກໍອ່ານເຫັນ. ແມ່ນຕົວະ ເຂົ້າໃຈຢູ່ດອກ ໃຜຊິບໍ່ເຂົ້າໃຈ ເຂົ້າໃຈວ່າມີຄວາມຈຳເປັນຫັ້ນນະ. ຈົນສາບານກັນພຸ້ນນະ ຈົນມີຈັນຍາບັນກັນພຸ້ນນະ ເຊັນສັດຕະຍາບັນກັນພຸ້ນນະ. ຄັນກັບພ້ອມກັນສອງພັກຫັ້ນນະ ບໍ່ໄດ້ເປັນລັດຖະບານກໍບໍ່ເປັນ. ໃຫ້ພວກທີ່ມັນເລືອກບໍ່ໄດ້ມາເປັນ ມັນຊິຢູ່ໄດ້ບໍ? ເປັນຝ່າຍຄ້ານນຳກັນເບິດທັງສອງຫັ້ນ. ອັນນີ້ເຈົ້າລະໄປປຶບ ບ້ຽວເຂົາຕອນນັ້ນ. ໂອ້ ຂ້ອຍສົງສານພິທາໃດ໋. ບ້ຽວລາວຍັງບໍ່ແລ້ວໃດ໋. ຍັງບໍ່ແລ້ວໃດ໋ ຍັງໜູນແບບໜຶ່ງອີກພຸ້ນໃດ໋. ໂຕນີ້ຮູ້ເດີ ຢ່າຊິວ່າບໍ່ຮູ້ເດີ ຂ້ອຍຮູ້ເດີ ແຕ່ຂ້ອຍບໍ່ເວົ້າຊື່ ຂ້ອຍຮູ້. ເງິນທັງນັ້ນແຫຼະ ແມ່ນເງິນ. ສອນໃຫ້ຈັກໜ່ອຍ ຄັນບໍ່ຮູ້ຈັກ ຕ້ອງເບິ່ງ ຢ່າໄປເບິ່ງແຕ່ປາຍມັນ ເບິ່ງຕົ້ນມັນພຸ້ນ ເບິ່ງການເດີນໝາກພຸ້ນ ເບິ່ງຫົວໜ້າເຂົາພຸ້ນເດີນນະ. ທ້າວພູມທຳເດີນແບບໃດ ເຈົ້າກໍເບິ່ງແຫຼະຕອນນັ້ນນະ ເບິ່ງພຶດຕິກຳຕອນນັ້ນພຸ້ນນະ ເບິ່ງທ່າທີນະ ເບິ່ງດັອກເຕີອີຫຍັງ ດັອກເຕີຄົນຊຽງໃໝ່ຫັ້ນນະ ຄໍຕົກແຕ່ແຊະ ລາວໄດ້ເປັນຫຍັງລະ? ຫົວໜ້າພັກຫັ້ນນະ ແສນນານ ໄດ້ເປັນຫຍັງລະ? ນ້ອງຊາຍຂ້ອຍຫັ້ນນະ ດັອກເຕີແສນນານຫັ້ນນະ ຄໍຕົກແຕ່ແຊະໂລດນະ. ຂະໜາດວ່າລາວເປັນຫົວໜ້າພັກໄດ໋ຫັ້ນນະ ເປັນຫົວໜ້າອີຫຍັງ ກໍເປັນຫົວໜ້າຮຸນເຊີດຊັ້ນບໍ? ມັນບໍ່ແມ່ນແຕ່ວ່າຄົນຢູ່ພາຍໃນເບິ່ງກັນເອງ ຄົນຢູ່ນອກເຂົາກໍມອງເຫັນເບິດ ທະລຸປຸໂປ່ງເບິດໄດ໋ນ້ອງ. ເພື່ອໄທຕ້ອງປະຕິຮູບໃໝ່ ຄັນຢາກໃຫ້ມັນໄດ້ ປະຕິຮູບໃໝ່ເໝິດ ຄວາມຄິດທາງການເມືອງ ການເມືອງແບບເກົ່າໆ ນ້ຳເນົ່າອັນເກົ່າຖິ້ມໝົດ ຈັ່ງຊິຊະນະເດີນ້ອງເດີ. ບໍ່ແມ່ນວ່າອ້າຍນີ້ບໍ່ມັກເພື່ອໄທເດ້ ມັກ ແຕ່ວ່າເພື່ອໄທນີ້ເຮັດໃຫ້ເຮົາຜິດຫວັງມາຫຼາຍແລ້ວ. ຄັນໄດ້ເປັນລັດຖະບານແລ້ວ ແທນທີ່ຊິໄດ້ປະຊາທິປະໄຕກໍບໍ່ໄດ້ ປ່ຽນໄປຕາມກະແສອີກ. ນັ້ນແຫຼະ. ສຸດທ້າຍກໍເປັນແບບນີ້ເບິດ. ຜົມໄມ່ກັງວົນການເມືອງໄທມາກນັກ ຄົນເຈເນເຣຊັນໃໝ່. ໂອ້ ບໍ່ໄດ້ຄິດຈັ່ງຊັ້ນເດ້ຕາຕະລາ. ຊິໃໝ່ປານໃດກໍເສຍເກົ່າເຂົາໄດ໋ ເພາະອຳນາດຢູ່ໃນມືເຂົາ ຖ້າເຈົ້າບໍ່ເປັນໂຕເອງນະ. ບໍ່ແຕະ ຍັງວ່າໂຕນັ້ນນະ ບໍ່ຕ້ອງເວົ້າຂຶ້ນມາ ລຸງບອກແລ້ວວ່າຢ່າເວົ້າຂຶ້ນມາ ຫຼາຍຄັ້ງວ່າຂຽນອັນນີ້ຂຶ້ນມາ ບໍ່ໃຫ້ເວົ້າອັນນີ້ນະ. ຮູ້ຈັກວ່າຊ່ອງຢູ່ໃນນີ້ ບໍ່ໃຫ້ເອົາໂຕນີ້ມາເວົ້າເດີ ຂ້ອຍບລັອກໄດ໋. ເຈົ້າຊິເອົາມາປົນເປບໍ່ໄດ້ເດີ. ເລື່ອງນີ້ນະ ເປັນເລື່ອງຕ້ອງຫ້າມຂອງເຮົານີ້ ໃນຫ້ອງນີ້ນະ ແມ່ນບໍ່ລະ? ຂ້ອຍເອງຂ້ອຍຍັງບໍ່ເວົ້ານະ ໃຫ້ຄິດເອົາ ບໍ່ມີຄວາມຈຳເປັນຈະຕ້ອງເວົ້າ ເວົ້າແນວອື່ນ. ປະເທດເຮົາມີຫຼັກຢູ່ແລ້ວ ກໍໄປຕາມຫຼັກ ໄປຕາມຂະບວນການນັ້ນ. ມັນຜິດແຕ່ເດີນໝາກ ເດີນໝາກໄປເຂົ້າຈີນພຸ້ນນະ ເດີນໝາກໄປເຂົ້າບຣິກພຸ້ນນະ. ໃຊ່ ນັ້ນແຫຼະ ອ້າຍກໍບອກເລີຍເດ້ ໄມ່ຕ້ອງພູດມາກ. ຄົນຢູ່ໃນໄທຫັ້ນຮູ້ຈັກຕັດສິນໃຈ ຕັດສິນໃຈແນວມັນຖືກ. ສຳລັບລຸງນີ້ ລຸງຊິເລືອກເພື່ອປະຊາຊົນ ແລະ ຈັ່ງຮ່ວມມືກັນ ເພື່ອໄທກັບປະຊາຊົນນີ້ຮ່ວມມືກັນ ເປັນລັດຖະບານທີ່ມີນະໂຍບາຍຄ້າຍຄຶງກັນ ໄປໄດ້ດີໂຕນີ້ນະ. ລຸງບໍ່ໄດ້ເວົ້າຫຍັງນະ. ເດັດຂາດ ລຸງຫ້າມນະ ເຫັນບໍ່ ລຸງແບນເບິດ. ຜູ້ໃດເວົ້າມາລຸງແບນເບິດ. ລຸງບໍ່ໃຫ້ມາໃຊ້ພື້ນທີ່ນີ້ເປັນໄດ໋ ເດັດຂາດ ຢ່າສວຍໂອກາດ. ເປັນຫຍັງ? ມັນບໍ່ສົມຄວນ. ໂຕຢຽບເຮືອສອງແຄມຫັ້ນແຫຼະ ມັນບັນຫານະ. ເຈົ້າເປັນລັດຖະບານແລ້ວ ເຈົ້າຕ້ອງຊັດເຈນວ່າເຈົ້າເປັນປະຊາທິປະໄຕ. ຄັນເຈົ້າເປັນປະຊາທິປະໄຕ ແລ້ວປະເທດທີ່ບໍ່ເປັນປະຊາທິປະໄຕ ເຈົ້າຈະຄົບຄ້າສະມາຄົມ ເຈົ້າຕ້ອງມີເງື່ອນໄຂ. ດັ່ງການາດາເຂົາເປັນປະຊາທິປະໄຕ ເຂົາໄປພົບກັບຈີນນີ້ນະ ເຂົາບໍ່ໄດ້ໄປສະໜັບສະໜູນລະບອບຂອງຈີນ. ເຂົາຕໍ່ວ່າຕໍ່ຂານຈີນ ໃຫ້ເຈົ້າລົດລາວາຊອກລົງມາ ຂ້ອຍຈັ່ງຄົບຄ້າກັບເຈົ້າໄດ້. ນີ້ ເຂົາມີເງື່ອນໄຂໂຕນີ້ ການາດານະ. ເຂົາບອກໃຫ້ເຈົ້າປະຕິບັດເລື່ອງສິດມະນຸດ, ເລື່ອງປະຊາທິປະໄຕ, ເລື່ອງປະຕິຮູບ. ເຈົ້າຊິເປັນຄອມມິວນິດກໍຢ່າ, ແຕ່ໃຫ້ເຈົ້າລົດລາວາຊອກລົງ.